ສະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ຄວາມຊອບທຳເປັນທາງໄປສູ່ຊີວິດ, ແຕ່ຄວາມຊົ່ວຮ້າຍເປັນທາງໄປສູ່ຄວາມຕາຍ. ຄວາມຊອບທຳເປັນທາງໄປສູ່ຊີວິດ, ແຕ່ຄວາມຊົ່ວຮ້າຍເປັນທາງໄປສູ່ຄວາມຕາຍ. ສຸພາສິດບົດທີ 12 ຂໍ້ 28. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ. ຍິນດີຕ້ອນຮັບທ່ານຜູ້ຟັງທີ່ຈະມາສຶກສາຮຽນຮູ້ ແລະ ຮັບພະພອນຈາກຫຼັກຄຳສອນໃນພະຄຣິດທຳຄຳພີ, ເຊິ່ງໃນພະຄຣິດທຳຄຳພີເປັນພະພອນທ່ານຜູ້ຟັງ ເພາະວ່າເປັນຄວາມຈິງຂອງພະເຈົ້າ. ພະຄຣິດທຳຄຳພີເປັນຖ້ອຍຄຳທີ່ມີລິດເດດ ສາມາດປ່ຽນແປງຊີວິດ ແລະ ໃຫ້ສະຕິປັນຍາສຳລັບບັນດາຜູ້ທີ່ເປີດໃຈຮຽນຮູ້ຫຼັກຄຳສອນໃນພະຄຣິດທຳຄຳພີ. ທ່ານຟັງທີ່ເຄົາລົບ, ທີ່ຜ່ານມາລາຍການຂອງພວກເຮົາໄດ້ນຳສະເໜີຫຼາຍໆຫົວຂໍ້, ຫຼາຍໆເລື່ອງລາວ, ນັບຕັ້ງແຕ່ຄຳອຸປະມາຂອງອົງພະເຢຊູເຈົ້າ ທີ່ພະອົງຊົງສອນເປັນຄຳປຽບທຽບ ຫຼືວ່າເປັນຄຳຕົວຢ່າງ ໃຫ້ກັບບັນດາປະຊາຊົນ ຫຼືວ່າຜູ້ຕິດຕາມພະອົງໄດ້ຟັງ, ໄດ້ເຂົ້າໃຈເຖິງຄວາມຈິງຂອງພະເຈົ້າສຳລັບຊີວິດມະນຸດ. ແລ້ວຕໍ່ມາພວກເຮົາໄດ້ຮຽນຮູ້ພາກສ່ວນຂອງເຫດການສຳຄັນ ແລະ ການອັດສະຈັນຂອງອົງພະເຢຊູເຈົ້າ, ເຊິ່ງພະອົງໄດ້ຊົງກະທຳເປັນເຫດການທີ່ໜ້າງຶດງໍ້, ເປັນເຫດການທີ່ເໜືອທຳມະຊາດ, ເຊິ່ງບົ່ງບອກ ຫຼືວ່າຊີ້ໃຫ້ເຫັນເຖິງຄວາມຍິ່ງໃຫຍ່ຂອງພະເຢຊູເຈົ້າ ທີ່ມີລິດອຳນາດບໍ່ຈຳກັດ. ນອກຈາກນັ້ນ, ພວກເຮົາຍັງໄດ້ຮຽນຮູ້ເລື່ອງການອັດສະຈັນຂອງອັກຄະສາວົກ, ກໍຄືຜູ້ຕິດຕາມພະເຢຊູເຈົ້າ ຫຼືວ່າລູກສິດຂອງພະເຢຊູເຈົ້າ ທີ່ໄດ້ຮັບສິດທິອຳນາດຈາກພະອົງໃນການປະກາດຂ່າວປະເສີດ, ໂດຍພະເຢຊູເຈົ້າຊົງໃຫ້ລິດອຳນາດແກ່ພວກເຂົາເຈົ້າໃນການເປັນພະຍານ ໃນການເຮັດການອັດສະຈັນ, ຮັກສາຄົນເຈັບໄຂ້ໄດ້ປ່ວຍ, ຄົນຕາຍເປັນຄືນຈາກຄວາມຕາຍ, ເປັນການຮັບຮອງວ່າສິ່ງທີ່ບັນດາສາວົກປະກາດນັ້ນເປັນຄວາມຈິງ, ພະເຈົ້າຊົງຮັບຮອງ. ທ່ານຟັງທີ່ເຄົາລົບ, ແລະ ກໍຕໍ່ມາພວກເຮົາກໍໄດ້ຮຽນຮູ້ໃນພາກສ່ວນຈາກການຊົງສ້າງຂອງພະເຈົ້າຈົນເຖິງຊີວິດນິລັນດອນ, ເຊິ່ງເປັນເຫດການໃນພະຄຳພີເດີມ ແລະ ພະຄຳພີໃໝ່, ຕັ້ງແຕ່ກ່ອນໂລກນີ້ຈະຖືກສ້າງຂຶ້ນມາ, ກ່ອນຈັກກະວານຈະເກີດຂຶ້ນ, ແລ້ວກໍເປັນເຫດການທີ່ພະເຈົ້າຊົງສ້າງທຸກສິ່ງທຸກຢ່າງ, ສ້າງມະນຸດ, ແລ້ວກໍມະນຸດນັ້ນໄດ້ລົ້ມລົງໃນຄວາມບາບ, ກໍຄືໄດ້ຫ່າງໄກຈາກພະເຈົ້າ. ພະເຈົ້າກໍຊົງມີແຜນການຂອງພະອົງໃນການທີ່ຈະຊ່ອຍມະນຸດໃຫ້ລອດພົ້ນຈາກຄວາມຜິດບາບ, ຈົນເຖິງໃນຍຸກສຸດທ້າຍ ຫຼືວ່າຍຸກອະວະສານ ຫຼືວ່າໃນສະໄໝສິ້ນຍຸກ, ກໍຄືພະເຈົ້າຈະຊົງມາພິພາກສາ ແລ້ວກໍປະທານຊີວິດນິລັນດອນໃຫ້ກັບບັນດາຜູ້ທີ່ເຊື່ອວາງໃຈໃນພະອົງ. ນັ້ນກໍຄືເລື່ອງລາວທີ່ພວກເຮົາໄດ້ຮຽນໄປ. ແລະ ໃນພາກສ່ວນໜຶ່ງທີ່ພວກເຮົາຫາກໍຮຽນຈົບໄປນຳກັນ ກໍຄືເຫດຜົນ 10 ປະການທີ່ມະນຸດຄວນເຊື່ອວາງໃຈໃນພະເຢຊູເຈົ້າ, ເຊິ່ງເປັນເຫດຜົນທີ່ໄດ້ຄັດເລືອກອອກຈາກເລື່ອງລາວໃນພະຄຳພີມາສະໜັບສະໜູນເຫດຜົນທີ່ມະນຸດຄວນເຊື່ອວາງໃຈໃນພະເຢຊູເຈົ້າ. ເຊິ່ງທ່ານຜູ້ຟັງທ່ານໃດສົນໃຈຢາກຮັບຟັງ, ທ່ານຜູ້ຟັງກໍສາມາດຮັບຟັງຍ້ອນຫຼັງໄດ້ ຜ່ານຫຼາຍຊ່ອງທາງ, ບໍ່ວ່າຈະເປັນທາງເຟສບຸກ, ຜ່ານເວັບໄຊ ຫຼືວ່າຢູທູບ ທ່ານຜູ້ຟັງ. ຜ່ານທາງເຟສບຸກ ທ່ານຜູ້ຟັງກໍສາມາດພິມເຂົ້າໄປຄຳວ່າ FEBC ລາວ, ທ່ານຜູ້ຟັງກໍຈະຮັບຟັງລາຍການຂອງພວກເຮົາຕັ້ງແຕ່ລາຍການທຳອິດຈົນເຖິງປັດຈຸບັນ, ເຊິ່ງມີ 100 ກວ່າເລື່ອງລາວແລ້ວ ທ່ານຜູ້ຟັງ. ເຊື່ອວ່າຈະເປັນພະພອນໃຫ້ກັບພີ່ນ້ອງປະຊາຊົນລາວບັນດາເຜົ່າທີ່ຈະໄດ້ຮຽນຮູ້ຈຸດປະສົງເປົ້າໝາຍຂອງພະເຈົ້າ, ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ໃນຊ່ວງນີ້ເປັນພາກສ່ວນທີ່ພວກເຮົາໄດ້ຮຽນຮູ້ໃນຄຳສອນຂອງພະເຢຊູເຈົ້າ, ເຊິ່ງເອີ້ນອີກຊື່ໜຶ່ງກໍຄືວ່າ ຄຳເທດສະໜາຂອງພະເຢຊູເຈົ້າຢູ່ເທິງໂນນພູ, ເຊິ່ງເປັນຄຳເທດສະໜາທີ່ພະອົງນັ້ນຊົງສັ່ງສອນປະຊາຊົນ, ແລ້ວກໍພະຄຣິດທຳຄຳພີໄດ້ບັນທຶກໄວ້ຢູ່ໃນພະທຳມັດທາຍບົດທີ 5 ເຖິງບົດທີ 7 ມີຫຼາຍໆຫົວຂໍ້ ຫຼາຍໆເລື່ອງລາວ. ໃນປັດຈຸບັນນີ້ພວກເຮົາໄດ້ຮຽນຮູ້ໃນເລື່ອງລາວທີ່ບອກວ່າຄວາມສຸກອັນແທ້ຈິງ ຫຼືວ່າຜູ້ເປັນສຸກ. ໃນຜູ້ເປັນສຸກນັ້ນກໍມີແປດຫົວຂໍ້. ມື້ນີ້ພວກເຮົາຈະຮຽນຮູ້ໃນຫົວຂໍ້ທີ 4 ເຊິ່ງປາກົດຢູ່ໃນພະທຳມັດທາຍບົດທີ 5 ຂໍ້ທີ 6 ໄດ້ກ່າວໄວ້ວ່າ, ຜູ້ໃດອຶດຫິວຄວາມຊອບທຳກໍເປັນສຸກ, ເພາະວ່າພະເຈົ້າຈະຊົງໃຫ້ອີ່ມບໍລິບູນ. ຜູ້ໃດອຶດຫິວຄວາມຊອບທຳກໍເປັນສຸກ, ເພາະວ່າພະເຈົ້າຈະຊົງໃຫ້ອີ່ມບໍລິບູນ. ນີ້ກໍຄືຫົວຂໍ້ທີ່ພວກເຮົາຈະໄດ້ຮຽນຮູ້ກັນໃນມື້ນີ້, ທ່ານຜູ້ຟັງ. ພະເຢຊູເຈົ້າກຳລັງຊີ້ໃຫ້ບັນດາຜູ້ຟັງ ຫຼືວ່າມະນຸດໃນທຸກຍຸກທຸກສະໄໝ, ທ່ານຜູ້ຟັງ, ທີ່ຈະສະແຫວງຫາຄວາມຊອບທຳຂອງພະເຈົ້າ. ຍ້ອນຫຍັງ? ຍ້ອນວ່າມະນຸດ, ພວກເຮົາໄດ້ຮຽນຮູ້ວ່າຄົນເຮົາມີສະຖານະ ຫຼືວ່າຕົກຢູ່ພາຍໃຕ້ອຳນາດຂອງບາບ ຫຼືວ່າເວນກຳ, ທ່ານຜູ້ຟັງ. ມະນຸດຈຶ່ງບໍ່ໄດ້ເປັນຄົນທີ່ບໍລິສຸດຊອບທຳ. ພະເຈົ້າປາດຖະໜາໃຫ້ມະນຸດນັ້ນສະແຫວງຫາຄວາມຊອບທຳ. ຄວາມຊອບທຳໃນທີ່ນີ້ບໍ່ໄດ້ຂຶ້ນກັບຄວາມພະຍາຍາມຂອງພວກເຮົາທີ່ຈະສ້າງຂຶ້ນມາ ຫຼືວ່າກະທຳ ຫຼືວ່າການດຳເນີນຊີວິດໃຫ້ເປັນຄົນຊອບທຳ. ແຕ່ຄວາມຊອບທຳນີ້ເປັນຄວາມຊອບທຳຂອງພະເຈົ້າ, ທ່ານຜູ້ຟັງ. ຄວາມຊອບທຳເປັນສິ່ງທີ່ພະເຈົ້າຊົງເນັ້ນ ຫຼືວ່າເປັນຄຳສອນທີ່ສຳຄັນທີ່ສຸດໃນພະຄຳພີ ຫຼືວ່າໃນຄຳເທດສະໜາຂອງພະເຢຊູເຈົ້າ. ພະອົງຊົງເນັ້ນໃຫ້ມະນຸດມີຄວາມຊອບທຳ. ມະນຸດເຮົາທີ່ເກີດມາຢູ່ໃນໂລກນີ້ ທຸກຄົນກໍຕົກຢູ່ພາຍໃຕ້ອຳນາດຂອງບາບກຳ, ພາຍໃຕ້ອຳນາດຂອງຄວາມບາບ, ພາຍໃຕ້ອຳນາດຂອງຜີມານຊາຕານ. ສະນັ້ນມະນຸດຈຶ່ງດຳເນີນຊີວິດໃນຄວາມບາບ. ພະເຈົ້າຈຶ່ງປາດຖະໜາໃຫ້ມະນຸດທຸກຄົນນັ້ນ ຄວນມີຄວາມກະຫິວກະຫາຍ ຫຼືວ່າຄວນຈະມີທ່າທີໃນການອຶດຫິວຄວາມຊອບທຳຂອງພະເຈົ້າ, ທ່ານຜູ້ຟັງ. ເຊິ່ງໃນພະທຳມັດທາຍບົດທີ 6 ຂໍ້ທີ 33 ໄດ້ກ່າວໄວ້ວ່າ, ແຕ່ກ່ອນອື່ນໝົດ, ເຈົ້າທັງຫຼາຍຈົ່ງສະແຫວງຫາລາຊະອານາຈັກຂອງພະເຈົ້າ ແລະ ຄວາມຊອບທຳຂອງພະອົງ, ແລ້ວພະອົງຈະຊົງເພີ່ມເຕີມສິ່ງທັງປວງເຫຼົ່ານີ້ໃຫ້ແກ່ພວກເຈົ້າ. ໃນທີ່ນີ້ພວກເຮົາຈະເຫັນຄຳໜຶ່ງທີ່ບອກວ່າ ແຕ່ກ່ອນອື່ນໝົດ, ສະແດງວ່າພະເຢຊູເຈົ້າກຳລັງຊີ້ໃຫ້ເຫັນລຳດັບຄວາມສຳຄັນ, ສິ່ງທີ່ມາກ່ອນກໍຄືໃຫ້ພວກເຮົາສະແຫວງຫາລາຊະອານາຈັກຂອງພະເຈົ້າ ແລະ ຄວາມຊອບທຳ. ລາຊະອານາຈັກຂອງພະເຈົ້າຄືຫຍັງ, ທ່ານຜູ້ຟັງ? ລາຊະອານາຈັກຂອງພະເຈົ້າແມ່ນການຄອບຄອງຂອງພະເຈົ້າ, ການຊົງສະຖິດຂອງພະເຈົ້າ, ທ່ານຜູ້ຟັງ. ພະເຈົ້າຈະຊົງສະຖິດຢູ່ບ່ອນທີ່ບໍລິສຸດ, ສະຖານທີ່ທີ່ບໍລິສຸດ. ພະເຈົ້າບໍ່ສາມາດສະຖິດຢູ່ໃນສະຖານທີ່ທີ່ມີຄວາມບາບ, ມີມົນທິນ. ສະນັ້ນ ຊີວິດຂອງພວກເຮົາຕ້ອງໄດ້ຮັບການຊຳລະໃຫ້ບໍລິສຸດ, ພະເຈົ້າຈຶ່ງຈະສະຖິດໃນຊີວິດຂອງພວກເຮົາໄດ້. ມະນຸດທຸກຄົນຕ້ອງຮູ້ຈັກກັບພະເຈົ້າ, ນັ້ນກໍຄືການຫິວກະຫາຍພະເຈົ້າ, ຫິວກະຫາຍຄວາມຊອບທຳ. ແລ້ວຄວາມຊອບທຳຈະໄດ້ມາຈາກໃສ, ທ່ານຜູ້ຟັງ? ຄວາມຊອບທຳຂອງພະເຈົ້າກໍມີຢູ່ໃນພະເຢຊູເຈົ້າເທົ່ານັ້ນ. ໃນພະຄຳຂອງພະເຈົ້າ ຢູ່ໃນພະທຳເພງສັນລະເສີນບົດທີ 42 ຂໍ້ທີ 2 ໄດ້ກ່າວໄວ້ວ່າ, ຂ້ານ້ອຍຫິວກະຫາຍຫາພະອົງ, ພະເຈົ້າອົງຊົງຊີວິດ, ເມື່ອໃດຂ້ານ້ອຍຈຶ່ງຈະໄດ້ໄປຂາບລົງຢູ່ຕໍ່ໜ້າພະອົງ? ນີ້ກໍຄືຄວາມປາດຖະໜາຂອງຜູ້ທີ່ຂຽນພະຄຳເພງສັນລະເສີນ, ມີຄວາມປາດຖະໜາທີ່ຈະຢູ່ກັບພະເຈົ້າ, ຢາກຈະຮູ້ຈັກກັບພະເຈົ້າ, ທ່ານຜູ້ຟັງ. ຄວາມຊອບທຳຂອງພະເຈົ້າມີໃນພະເຢຊູເຈົ້າເທົ່ານັ້ນ. ສະນັ້ນ ຊີວິດຂອງພວກເຮົາ, ຫາກພວກເຮົາຢາກໄດ້ຮັບຄວາມຊອບທຳ, ໃຫ້ພວກເຮົາເປີດໃຈເຊື່ອວາງໃຈໃນພະເຢຊູເຈົ້າ, ຕ້ອນຮັບພະອົງເຂົ້າມາເປັນພະເຈົ້າໃນຊີວິດຂອງພວກເຮົາ, ເຊື່ອວາງໃຈໃນພະອົງ, ໃຫ້ພະອົງນັ້ນຊົງເປັນພະເຈົ້າ, ພະຜູ້ຊ່ວຍໃຫ້ພົ້ນ. ພະຄຳພີໄດ້ຢືນຢັນໃຫ້ພວກເຮົາໄດ້ເຫັນໃນຫຼາຍໆຂໍ້, ທ່ານຜູ້ຟັງ, ທີ່ບອກວ່າ ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາກໍໄດ້ຖືວ່າເປັນຄົນຊອບທຳໂດຍຄວາມເຊື່ອໃນພະອົງ, ບໍ່ແມ່ນໂດຍການກະທຳ ຫຼືວ່າຄວາມພະຍາຍາມຂອງພວກເຮົາ. ຄວາມໝາຍໃນທີ່ນີ້ກໍຄືວ່າ ມະນຸດທຳມະດາທີ່ເປັນຄົນບາບ, ເມື່ອເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາກໍເປັນຄົນທີ່ໄດ້ຮັບການຍົກບາບ. ຈາກການເປັນຄົນທີ່ມີມົນທິນ, ເປັນຄົນທີ່ມີຄວາມບາບ, ພະເຈົ້າກໍຊົງລຶບລ້າງຄວາມຜິດບາບຂອງພວກເຮົາ ແລະ ພະເຈົ້າໄດ້ຊົງປ່ຽນສະຖານະໃໝ່ໃຫ້ກັບພວກເຮົາ, ຄືເປັນຄົນທີ່ບໍລິສຸດຊອບທຳ. ພະເຈົ້າໄດ້ຊົງໃຫ້ພວກເຮົາເປັນຄົນຊອບທຳໄດ້ແນວໃດ? ກໍໂດຍການຕາຍຂອງພະເຢຊູເຈົ້າຢູ່ເທິງໄມ້ກາງແຂນ, ເລືອດພະອົງທີ່ໄຫຼອອກ ເປັນສັນຍະລັກໃນການລົບລ້າງ ຫຼືວ່າການຊຳລະຄວາມຜິດບາບຂອງພວກເຮົາ, ທ່ານຜູ້ຟັງ. ມະນຸດທຸກຄົນທີ່ເຊື່ອວາງໃຈໃນພະເຢຊູເຈົ້າ ກໍໄດ້ຮັບການຊຳລະບາບ ແລະ ໄດ້ຮັບຄວາມຊອບທຳຈາກພະເຈົ້າ. ຄວາມຊອບທຳທີ່ພວກເຮົາຮັບເປັນຄວາມຊອບທຳຂອງພະເຢຊູເຈົ້າທີ່ມອບໃຫ້ກັບພວກເຮົາ. ພະຄຳພີໄດ້ບອກວ່າ ບັນດາຄົນທີ່ອຶດຫິວຄວາມຊອບທຳກໍເປັນສຸກ, ເພາະວ່າພະເຈົ້າຈະຊົງໃຫ້ອີ່ມບໍລິບູນ. ທ່ານຜູ້ຟັງທີ່ເຄົາລົບ, ພະເຢຊູເຈົ້າພະອົງໄດ້ຊົງສັນຍາໄວ້ເຊັ່ນດຽວກັນ. ພະອົງຊົງກ່າວວ່າ, ເຮົາມາເພື່ອເຈົ້າທັງຫຼາຍຈະໄດ້ຊີວິດ ແລະ ໄດ້ຊີວິດທີ່ຄົບບໍລິບູນ. ກໍຄືວ່າຊີວິດຝ່າຍຈິດວິນຍານໄດ້ຮັບການໄຖ່, ຊີວິດຝ່າຍຮ່າງກາຍກໍຈະໄດ້ຮັບການຟື້ນຟູຂຶ້ນ. ພະເຈົ້າກໍຈະຊົງອວຍພອນໃຫ້ຊີວິດຂອງພວກເຮົານັ້ນມີຊີວິດໃໝ່ທີ່ຄົບບໍລິບູນ, ບໍ່ໄດ້ຂັດສົນ, ບໍ່ໄດ້ຍາກຈົນອີກຕໍ່ໄປໃນຝ່າຍຈິດວິນຍານ, ກໍຄືວ່າ ຈາກການເປັນທາດຂອງບາບ, ທາດຂອງຄວາມມືດ, ທາດຂອງຜີມານຊາຕານ, ເປັນທາດຂອງສິ່ງສັກສິດ, ພວກເຮົາກໍໄດ້ຮັບການປົດປ່ອຍຈາກສິ່ງເຫຼົ່ານັ້ນ. ພະເຈົ້າຊົງໃຫ້ພວກເຮົານັ້ນມີໄຊຊະນະ, ເພາະວ່າພະເຢຊູເຈົ້າຊົງເປັນພະເຈົ້າຜູ້ຊົງມີໄຊຊະນະເໜືອຄວາມຕາຍ, ມີໄຊຊະນະເໜືອຜີມານຮ້າຍ. ພະເຢຊູເຈົ້າຊົງເປັນຄວາມສະຫວ່າງ, ມີໄຊຊະນະເໜືອຄວາມມືດ, ທ່ານຜູ້ຟັງ. ພະເຈົ້າພະອົງໄດ້ຊົງສັນຍາໃຫ້ກັບມະນຸດທຸກຄົນ, ຄຳສັນຍາຂອງພະອົງໄດ້ໃຫ້ກັບມະນຸດທຸກຄົນ. ຄົນທີ່ຫິວກະຫາຍ, ຄົນທີ່ອຶດຢາກກໍຈະໄດ້ຮັບການລ້ຽງດູເຕີມເຕັມໃຫ້ອີ່ມໂດຍພະຄຸນຂອງພະອົງ. ເປັນສິ່ງທີ່ພະອົງຊົງປະທານໃຫ້ລ້າໆ. ທ່ານຟັງທີ່ເຄົາລົບ, ຢູ່ໃນພະທຳເອຊາຢາບົດທີ 55 ຂໍ້ທີ 1 ໄດ້ກ່າວໄວ້ວ່າ, ອົງພະຜູ້ເປັນເຈົ້າກ່າວວ່າດັ່ງນີ້, ເຊີນທຸກໆຄົນມາ, ຈົ່ງເຊີນມາເທີນ, ຜູ້ທີ່ຫິວນ້ຳ, ນ້ຳມີໃຫ້ດື່ມຢູ່ທີ່ນີ້ເດ. ຜູ້ທີ່ບໍ່ມີເງິນ, ເຊີນມາ, ຈົ່ງຊື້ເຂົ້າກິນເທີດ, ຈົ່ງເຊີນມາຊື້ເຫຼົ້າອະງຸ່ນ ແລະ ນ້ຳນົມດື່ມ ໂດຍບໍ່ຕ້ອງເສຍຄ່າຫຍັງໝົດ. ທ່ານຟັງທີ່ເຄົາລົບ, ນີ້ກໍຄືຖ້ອຍຄຳຂອງພະເຈົ້າທີ່ໄດ້ເຊີນຊວນບັນດາຄົນທີ່ຫິວກະຫາຍ ຈະບໍ່ໄດ້ເສຍຄ່າຫຍັງໝົດ ເມື່ອເຂົ້າມາຫາພະເຈົ້າ, ກໍຄືວ່າ ພະອົງຕ້ອງການພຽງແຕ່ຄວາມເຊື່ອວາງໃຈໃນພະອົງ, ພະອົງຈະຊົງອວຍພະພອນໃຫ້ຊີວິດພວກເຮົາມີຄວາມເຕີມເຕັມ, ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ໃຫ້ພວກເຮົາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈະມາຮຽນຮູ້ເລື່ອງຜູ້ທີ່ອຶດຫິວຄວາມຊອບທຳນຳກັນ. ກະບໍ່ຮູ້ວ່າຊິເປັນຈັ່ງໃດ ຖ້າບໍ່ມີໃຜເຂົ້າມາຫຼຽວແລ ໃນວັນທີ່ເຮົາປະເຊີນກັບຄວາມອ່ອນແອ ເໝືອນຈະພ່າຍແພ້ ນັ້ນມັນແສນຈະເກີນທົນ. ເມື່ອໄດ້ພົບກັບພະເຢຊູ ຈາກຊີວິດທີ່ເໝືອນຈະພັງ ໄດ້ມີຄວາມຫວັງ ແລະ ໄດ້ພົບກຳລັງ ຊີວິດກໍຍັງພ້ອມທີ່ຈະກ້າວໄປ. ພະອົງຄືລົມຫາຍໃຈ ໃຫ້ເຮົາໄດ້ເດີນສູ້ຕໍ່ ຈາກຊີວິດທີ່ເຄີຍຫຍໍ້ທໍ້ໃຫ້ດີຂຶ້ນມາ. ພະເຢຊູຄືຄຳຕອບ ໃຫ້ເຮົາໄດ້ພົບກັບຊີວິດໃໝ່ ໄດ້ພົບຄວາມຫວັງ ແລະ ກຳລັງໃຈ ເຊິ່ງບໍ່ມີຜູ້ໃດຈະປຽບເໝືອນອົງພະເຢຊູ. ເຖິງໄມ້ກາງແຂນບໍ່ມີຜູ້ໃດທີ່ຈະຍອມຕາຍ ແລະ ຊົງເປັນຢູ່ ເພາະພະເຢຊູເປັນຄວາມຫວັງ ແລະ ກຳລັງໃຈ. ພະອົງຄືລົມຫາຍໃຈ ໃຫ້ເຮົາໄດ້ເດີນສູ້ຕໍ່ ຈາກຊີວິດທີ່ເຄີຍຫຍໍ້ທໍ້ໃຫ້ດີຂຶ້ນມາ. ພະເຢຊູຄືຄຳຕອບ ໃຫ້ເຮົາໄດ້ພົບກັບຊີວິດໃໝ່ ໄດ້ພົບຄວາມຫວັງ ແລະ ກຳລັງໃຈ ເຊິ່ງບໍ່ມີຜູ້ໃດຈະປຽບເໝືອນອົງພະເຢຊູ. ເຖິງໄມ້ກາງແຂນບໍ່ມີຜູ້ໃດທີ່ຈະຍອມຕາຍ ແລະ ຊົງເປັນຢູ່ ເພາະພະເຢຊູເປັນຄວາມຫວັງ ແລະ ກຳລັງໃຈ. ພະເຢຊູຄືຄຳຕອບ ໃຫ້ເຮົາໄດ້ພົບກັບຊີວິດໃໝ່ ໄດ້ພົບຄວາມຫວັງ ແລະ ກຳລັງໃຈ ເຊິ່ງບໍ່ມີຜູ້ໃດຈະປຽບເໝືອນອົງພະເຢຊູ. ເຖິງໄມ້ກາງແຂນບໍ່ມີຜູ້ໃດທີ່ຈະຍອມຕາຍ ແລະ ຊົງເປັນຢູ່ ເພາະພະເຢຊູເປັນຄວາມຫວັງ ແລະ ກຳລັງໃຈ. ເພາະພະເຢຊູເປັນຄວາມຮັກ ແລະ ຊີວິດໃໝ່. ພະເຢຊູເຈົ້າ ພະອົງຊົງເປັນຄຳຕອບໃນຊີວິດຂອງພວກເຮົາ. ພະອົງຊົງເຮັດໃຫ້ຊີວິດຂອງພວກເຮົາທີ່ບໍ່ມີຈຸດໝາຍປາຍທາງ, ຊີວິດທີ່ບໍ່ມີຄວາມໝາຍ, ໃຫ້ເປັນຊີວິດທີ່ມີຄວາມໝາຍ, ມີຄຸນຄ່າ. ຄວາມຮັກຂອງພະເຈົ້າຊົງປະທານໃຫ້ພວກເຮົານັ້ນເກີນຄວາມເຂົ້າໃຈ. ພວກເຮົາອາດຈະ ໝົດຫົນທາງທີ່ຈະດຳເນີນຊີວິດ, ແຕ່ພະເຈົ້າຊົງປະທານຊີວິດໃໝ່ໃຫ້ກັບພວກເຮົາ. ສະນັ້ນ ພະເຢຊູເຈົ້າຊົງເປັນຄຳຕອບ ດັ່ງທີ່ເພງທີ່ພວກເຮົາໄດ້ຟັງໄປແລ້ວນັ້ນ ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ໃນຫົວຂໍ້ ຜູ້ເປັນສຸກ ຫຼືວ່າຄວາມສຸກອັນແທ້ຈິງ ໃນຫົວຂໍ້ທີ່ບອກວ່າ ຜູ້ທີ່ອຶດຫິວຄວາມຊອບທຳກໍເປັນສຸກ ເພາະວ່າພະເຈົ້າຈະຊົງໃຫ້ອີ່ມບໍລິບູນ. ການທີ່ພວກເຮົາຈະໄດ້ເປັນຄົນຊອບທຳ ດັ່ງທີ່ພວກເຮົາໄດ້ກ່າວໄປໃນຊ່ວງທຳອິດ ກໍຄືວ່າ ຢູ່ໃນພະເຢຊູເຈົ້າເທົ່ານັ້ນ. ການເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາກໍເປັນຄົນທີ່ຊອບທຳ ທ່ານຜູ້ຟັງ. ພະເຈົ້າຊົງຈັດຕຽມຄວາມຊອບທຳໃຫ້ກັບບັນດາຄົນທີ່ມາຮັບເຊື່ອວາງໃຈໃນພະອົງ, ມາຮັບການຊ່ອຍເຫຼືອຈາກພະອົງ. ຄຳວ່າພະເຢຊູໝາຍເຖິງພະຜູ້ຊ່ອຍໃຫ້ພົ້ນ ທ່ານຜູ້ຟັງ. ນີ້ກໍຄືຈຸດປະສົງເປົ້າໝາຍທີ່ພະເຢຊູເຈົ້າມາບັງເກີດໃນໂລກນີ້ ແລະ ຕາຍຢູ່ເທິງໄມ້ກາງແຂນ ແລະ ພະອົງຊົງເປັນຄືນຈາກຄວາມຕາຍໃນມື້ທີສາມ ເພື່ອປົດປ່ອຍມະນຸດ ແລະ ກໍຊ່ອຍມະນຸດໃຫ້ເປັນຄົນທີ່ຊອບທຳ. ຄົນທີ່ຊອບທຳເທົ່ານັ້ນຈຶ່ງຈະໄດ້ເຂົ້າໃນແຜ່ນດິນຂອງພະເຈົ້າໄດ້. ຄົນທີ່ຊອບທຳເທົ່ານັ້ນ ພະເຈົ້າຈຶ່ງຈະຍອມຮັບໄດ້. ທ່ານຟັງທີ່ເຄົາລົບ, ເມື່ອພວກເຮົາເຊື່ອວາງໃຈນຳພະເຢຊູເຈົ້າແລ້ວ, ພວກເຮົາກໍເປັນຜູ້ຕິດຕາມພະອົງ. ຊີວິດຂອງພວກເຮົາກໍຍັງດຳເນີນຕໍ່ໄປກັບພະເຢຊູເຈົ້າ. ພະເຈົ້າປາດຖະໜາໃຫ້ພວກເຮົາມີຊີວິດຈິດວິນຍານທີ່ເຕີບໃຫຍ່ຂຶ້ນ, ທ່ານຜູ້ຟັງ, ກໍຄືວ່າໃຫ້ເປັນຄົນທີ່ມີຄວາມເຊື່ອທີ່ເຂັ້ມແຂງ, ຄວາມເຊື່ອໃນພະເຢຊູເຈົ້າທີ່ເຂັ້ມແຂງ. ຊີວິດຂອງພວກເຮົາກໍຕ້ອງມີຄວາມປາດຖະໜາທີ່ຈະເຕີບໃຫຍ່ຂຶ້ນ, ທ່ານຜູ້ຟັງ, ກໍຄືວ່າການຫິວກະຫາຍໃນທີ່ນີ້ ສຳລັບຜູ້ເຊື່ອວາງໃຈໃນພະເຢຊູເຈົ້າ ຫຼືວ່າສຳລັບຄຣິສຕຽນ ກໍຄືຕ້ອງການການຊົງສະຖິດຂອງພະເຈົ້າໃນຊີວິດຂອງພວກເຮົາ. ຊີວິດທັງໝົດຂອງພວກເຮົາ, ທຸກເວລາ, ທຸກນາທີ, ພວກເຮົາຄວນຈະຫິວກະຫາຍ ຫຼືວ່າຕ້ອງການການຊົງສະຖິດຂອງພະອົງ, ກໍຄືວ່າໃຫ້ພະອົງນັ້ນຊົງຄອບຄອງໃນຊີວິດຂອງພວກເຮົາ, ທ່ານຜູ້ຟັງ, ໃຫ້ພະອົງຊົງໄດ້ຮັບກຽດໃນຊີວິດຂອງພວກເຮົາ, ໃຫ້ພະອົງນັ້ນຊົງນຳພາໃນຊີວິດຂອງພວກເຮົາ. ນັ້ນກໍຄືການຄອບຄອງຂອງພະເຈົ້າ, ບໍ່ແມ່ນເຮັດຕາມໃຈຂອງຕົນເອງ, ເຮັດຕາມຄວາມປາດຖະໜາ ຫຼືວ່າກິເລດຕັນຫາຂອງຕົນເອງ. ຊີວິດທີ່ຫິວກະຫາຍສຳລັບບັນດາຜູ້ເຊື່ອບໍ່ພຽງແຕ່ເທົ່ານັ້ນ, ກໍຄືພວກເຮົາຕ້ອງຫິວກະຫາຍພະຄຳຂອງພະເຈົ້າ, ຢາກອ່ານພະຄຳພີ, ທ່ານຜູ້ຟັງ. ພະເຈົ້າຢາກໃຫ້ພວກເຮົາອ່ານພະຄຳພີ. ພະຄຳພີນັ້ນເປັນອາຫານແຫ່ງຈິດວິນຍານ ທີ່ຈະໃຫ້ພວກເຮົານັ້ນເຕີບໃຫຍ່ຂຶ້ນຝ່າຍຈິດວິນຍານ ແລະ ຮູ້ຈັກກັບພະເຈົ້າ, ມີສະຕິປັນຍາ. ຄວາມຫິວກະຫາຍ ຫຼືວ່າຄວາມອຶດຢາກທີ່ພະເຈົ້າປາດຖະໜາໃຫ້ບັນດາຄຣິສຕຽນມີ, ນັ້ນກໍແມ່ນຄວາມສຳພັນທີ່ໃກ້ຊິດກັບພະເຢຊູເຈົ້າ. ພວກເຮົາຄວນຈະມີຄວາມສຳພັນທີ່ສະໜິດສະໜົມກັບພະເຢຊູເຈົ້າ. ຢ່າໃຫ້ພວກເຮົາມີຄວາມຄິດ, ມີຈິດໃຈທີ່ຫ່າງເຫີນຈາກພະເຈົ້າ, ທ່ານຜູ້ຟັງ. ພະເຈົ້າປາດຖະໜາໃຫ້ພວກເຮົານັ້ນມີຄວາມສຳພັນສະໜິດກັບພະອົງ ເພື່ອຊີວິດຂອງພວກເຮົາຈະເກີດຜົນ, ດັ່ງທີ່ພະຄຳໂຢຮັນໄດ້ບອກວ່າ ພະເຢຊູເຈົ້າຊົງເປັນເຄືອອະງຸ່ນ, ພວກເຮົາເປັນກິ່ງ. ກິ່ງຈະເກີດຜົນຫຼາຍຂຶ້ນກໍຕໍ່ເມື່ອໄດ້ຕິດກັບເຄືອ. ພະເຈົ້າຢາກໃຫ້ພວກເຮົານັ້ນມີຄວາມສາມັກຄີທຳກັບພະວິນຍານບໍລິສຸດເຈົ້າທີ່ຢູ່ໃນຊີວິດຂອງພວກເຮົາ, ກໍຄືວ່າເພິ່ງພາພະວິນຍານບໍລິສຸດທີ່ຈະຊ່ອຍເຫຼືອ, ທີ່ຈະໃຫ້ພວກເຮົາມີຊີວິດທີ່ເປັນພະພອນ, ມີຊີວິດທີ່ມີລິດເດດ. ເຊື່ອຟັງພະວິນຍານບໍລິສຸດ. ເມື່ອພວກເຮົາຈະເຮັດສິ່ງທີ່ຜິດພາດ, ພະວິນຍານບໍລິສຸດຈະເຕືອນພວກເຮົາ, ພວກເຮົາກໍຈະເຊື່ອຟັງ, ທ່ານຜູ້ຟັງ. ພະເຈົ້າປາດຖະໜາໃຫ້ຄຣິສຕຽນ ຫຼືວ່າຜູ້ເຊື່ອພະອົງມີຄວາມຫິວກະຫາຍໃນຄວາມຊອບທຳ, ຄວາມຖືກຕ້ອງ ຫຼືວ່າຄວາມບໍລິສຸດ. ໃຫ້ພວກເຮົາມີຊີວິດທີ່ດຳເນີນຊີວິດໃນທາງທີ່ບໍລິສຸດ, ຊອບທຳ, ເຊື່ອຟັງພະເຈົ້າ ແລະ ໃຫ້ພວກເຮົາມີຄວາມປາດຖະໜາໃຫ້ພະເຈົ້າເຄື່ອນໄຫວໃນຊີວິດຂອງພວກເຮົາ, ໃຊ້ຊີວິດຂອງພວກເຮົາໃຫ້ເກີດຜົນໃນງານຂອງພະເຈົ້າ, ໃນການເປັນພະຍານ, ໃນການປະກາດຂ່າວປະເສີດ, ຊ່ອຍເຫຼືອຄົນອື່ນ, ໃຫ້ຄົນອື່ນໄດ້ເຫັນຄວາມຮັກຂອງພະເຈົ້າ, ທ່ານຜູ້ຟັງ. ແລ້ວກໍສິ່ງທີ່ພະເຈົ້າຊົງປາດຖະໜາໃຫ້ບັນດາຜູ້ເຊື່ອ ຫຼືວ່າຄຣິສຕຽນມີຄວາມຫິວກະຫາຍ ກໍຄືຫຍັງ, ທ່ານຜູ້ຟັງ? ຈິດໃຈທີ່ຈົດຈ່ອ ຫຼືວ່າຄອງຄອຍການສະເດັດກັບມາຄັ້ງທີສອງຂອງພະເຢຊູເຈົ້າ. ພະເຈົ້າປາດຖະໜາໃຫ້ພວກເຮົາລໍຄອຍຖ້າພະອົງ. ນີ້ກໍຄືຈຸດປະສົງເປົ້າໝາຍທີ່ພະເຈົ້າຢາກໃຫ້ບັນດາຜູ້ເຊື່ອມີຈິດໃຈທີ່ຫິວກະຫາຍພະອົງ, ມີການສຳແດງອອກໃນທາງທີ່ຖືກຕ້ອງ, ທ່ານຜູ້ຟັງ. ສິ່ງທີ່ພະເຈົ້າຕ້ອງການໃຫ້ພວກເຮົາຫິວກະຫາຍກໍມີ, ແຕ່ວ່າສິ່ງທີ່ພະເຈົ້າບໍ່ໄດ້ຕ້ອງການໃຫ້ພວກເຮົາຫິວກະຫາຍ ຫຼືວ່າພະເຈົ້າບໍ່ຢາກໃຫ້ພວກເຮົາຫຼົງໄຫຼກັບສິ່ງໃດ, ສິ່ງນັ້ນກໍຄື ພະເຈົ້າບໍ່ຢາກໃຫ້ພວກເຮົາຫິວກະຫາຍໃນສິ່ງທີ່ເປັນໂລກນີ້, ກໍຄືຫຍັງ, ທ່ານຜູ້ຟັງ? ການຕິດຕາມຄວາມຕ້ອງການທາງໂລກ, ກຽດຕິຍົດ, ຊື່ສຽງ, ຄວາມຮັ່ງມີຝ່າຍໂລກນີ້, ພະເຈົ້າບໍ່ໄດ້ປາດຖະໜາໃຫ້ພວກເຮົາຕິດຕາມສິ່ງເຫຼົ່ານັ້ນຈົນມົວເມົາ, ຈົນໂງຫົວບໍ່ຂຶ້ນ, ທ່ານຜູ້ຟັງ. ເພາະວ່າຊັບສົມບັດ, ສິ່ງຂອງ, ຊື່ສຽງຝ່າຍໂລກນີ້ ເປັນສິ່ງທີ່ຊົ່ວຄາວ, ເປັນສິ່ງທີ່ຫຼອກລວງ, ທ່ານຜູ້ຟັງ. ຍ້ອນຫຍັງ? ຍ້ອນວ່າເປັນເຄື່ອງມືຂອງຜີມານຊາຕານທີ່ຫຼອກລວງບັນດາຄົນຂອງພະເຈົ້າໃຫ້ຫ່າງຈາກທາງຂອງພະອົງ, ທ່ານຜູ້ຟັງ. ຄວາມສະດວກສະບາຍ, ຄວາມມ່ວນຊື່ນໃນໂລກນີ້ ທີ່ດຶງພວກເຮົາໄປ. ຫຼາຍຄົນກໍຫຼົງໂຕຫຼົງໃຈໄປກັບຄວາມມ່ວນຊື່ນ, ຄວາມເຮຮາ, ການສັງສັນ, ການດື່ມເຫຼົ້າເມົາຢາ ຫຼືວ່າສິ່ງເສບຕິດ ຫຼືວ່າການສ່ຽງໂຊກສ່ຽງລາງ, ການຫຼິ້ນໄພ້ຫຼິ້ນຫວຍຕ່າງໆ ຈົນໂງ່ຫົວບໍ່ຂຶ້ນ, ເຮັດໃຫ້ຊີວິດຫ່າງຈາກພະເຢຊູເຈົ້າ, ທ່ານຜູ້ຟັງ. ພະເຈົ້າບໍ່ໄດ້ປາດຖະໜາໃຫ້ພວກເຮົາເປັນແນວນັ້ນ. ອັນທີ່ຈິງແລ້ວ, ທ່ານຜູ້ຟັງທີ່ເຄົາລົບ, ພະເຈົ້າກໍໃຫ້ພວກເຮົາທີ່ຈະມີໜ້າທີ່ຮັບຜິດຊອບໃນການດຳເນີນຊີວິດ. ພວກເຮົາເຮັດສິ່ງໃດ, ພວກເຮົາກໍຕ້ອງເຮັດສິ່ງນັ້ນດ້ວຍຄວາມສັດຊື່. ການເປັນຫົວໜ້າຄອບຄົວກໍຕ້ອງເບິ່ງແຍງລູກໆ, ເບິ່ງແຍງພາລະໃນຄອບຄົວ, ທ່ານຜູ້ຟັງ, ເຮັດວຽກເຮັດງານ, ເຮັດສິ່ງທີ່ເປັນປະໂຫຍດໃຫ້ກັບສັງຄົມ, ໃຫ້ກັບປະເທດຊາດ. ພະເຈົ້າປາດຖະໜາໃຫ້ພວກເຮົາດຳເນີນຊີວິດຝ່າຍຈິດວິນຍານ, ເຊື່ອຟັງພະອົງ, ເຮັດຕາມຖ້ອຍຄຳຂອງພະອົງ ແລະ ຄຳແນະນຳຂອງພະອົງ. ຫຼາຍກ່ອນດຳເນີນຊີວິດໃນທາງຂອງໂລກນີ້ກໍຄືເຮັດວຽກເຮັດງານ, ບໍ່ໄດ້ສົນໃຈເລື່ອງຝ່າຍຈິດວິນຍານ, ບໍ່ໄດ້ສົນໃຈເລື່ອງການເຊື່ອຟັງພະເຈົ້າ. ອັນທີ່ຈິງແລ້ວ, ຄຳໝັ້ນສັນຍາຂອງພະເຈົ້າມີສຳເລັດສຳລັບພວກເຮົາແລ້ວ, ກໍຄືວ່າຄົນທີ່ຫິວກະຫາຍຄວາມຊອບທຳ, ຄົນທີ່ປາດຖະໜາ, ມີຄວາມຕ້ອງການຢາກເປັນຄົນທີ່ຊອບທຳ, ຜູ້ນັ້ນກໍເປັນສຸກ, ເພາະວ່າພະເຈົ້າຈະຊົງໃຫ້ອີ່ມບໍລິບູນ, ກໍຄືວ່າພະເຈົ້າຈະຊົງເປັນຜູ້ເຕີມເຕັມຊີວິດຂອງພວກເຮົາ. ບໍ່ພຽງແຕ່ຝ່າຍຈິດວິນຍານຂອງພວກເຮົາໄດ້ຮັບການເຕີມເຕັມ, ທ່ານຜູ້ຟັງ, ຊີວິດຝ່າຍຈິດວິນຍານບໍ່ໄດ້ແຫ້ງຫ່ຽວ, ບໍ່ໄດ້ໄຮ້ຊີວິດຊີວາ, ແຕ່ເປັນຊີວິດທີ່ມີຄວາມປີຕິຍິນດີ, ເພາະວ່າພະເຈົ້າຊົງເປັນຜູ້ລ້ຽງດູໃນຊີວິດຂອງພວກເຮົາ. ຄຳໝັ້ນສັນຍາທີ່ພະເຈົ້າຊົງໃຫ້ກັບພວກເຮົາ ຫຼືວ່າບັນດາຜູ້ທີ່ເຊື່ອພະອົງທຸກຄົນ, ຄົນທີ່ເຊື່ອວາງໃຈໃນພະອົງກໍມີຊີວິດອັນຕະຫຼອດໄປເປັນນິດ ຫຼືວ່າຊີວິດນິລັນດອນໃນແຜ່ນດິນສະຫວັນ, ຈະບໍ່ໄດ້ທົນທຸກທໍລະມານ, ບໍ່ໄດ້ຕົກນະລົກບຶງໄຟ, ທ່ານຜູ້ຟັງ, ເພາະວ່າພວກເຮົາໄດ້ເປັນຄົນຊອບທຳແລ້ວໂດຍພະເຢຊູເຈົ້າ. ທ່ານຜູ້ຟັງທີ່ເຄົາລົບ, ຄົນທີ່ເຊື່ອວາງໃຈໃນພະເຢຊູເຈົ້າ ບໍ່ພຽງແຕ່ຊີວິດຝ່າຍຈິດວິນຍານໄດ້ຮັບການອວຍພອນ, ໄດ້ຮັບການເຕີມເຕັມເທົ່ານັ້ນ, ຊີວິດຝ່າຍຮ່າງກາຍ ພະເຈົ້າກໍຈະຊົງຊ່ອຍເຫຼືອພວກເຮົາ. ພະອົງບໍ່ໄດ້ປະຖິ້ມພວກເຮົາ, ພະອົງບໍ່ໄດ້ປ່ອຍປະລະເລີຍໃຫ້ພວກເຮົາຕ້ອງປະເຊີນກັບອຸປະສັກ, ຕ້ອງປະເຊີນກັບບັນຫາຕາມລຳພັງໃນໂລກນີ້, ແຕ່ພະອົງຊົງຊ່ອຍເຫຼືອພວກເຮົາ, ພະອົງຊົງມີທາງອອກສຳລັບພວກເຮົາທຸກຄົນ. ໃຫ້ພວກເຮົາເພິ່ງພາພະເຈົ້າ. ຄົນທີ່ຂາດສະຕິປັນຍາ, ຂາດຄວາມຮູ້ຄວາມສາມາດ, ໃຫ້ພວກເຮົາອະທິຖານວິງວອນທູນຂໍກັບພະອົງ, ທ່ານຜູ້ຟັງ. ພະເຈົ້າຈະຊົງເພີ່ມພູນໃຫ້ກັບພວກເຮົາ. ຄົນໃດທີ່ທຸກຍາກລຳບາກຂາດເຂີນເລື່ອງຊີວິດການເປັນຢູ່, ຄ່າໃຊ້ຈ່າຍຕ່າງໆ, ໃຫ້ພວກເຮົາອະທິຖານຂໍພະເຈົ້າ. ພະອົງຈະຊົງມີຫົນທາງໃນການລ້ຽງດູພວກເຮົາ. ແຕ່ໃນຂະນະດຽວກັນກໍໃຫ້ພວກເຮົາເຮັດໜ້າທີ່ຄວາມຮັບຜິດຊອບຂອງຕົນເອງໃຫ້ດີທີ່ສຸດ, ເຮັດວຽກເຮັດງານຢ່າງສັດຊື່, ຢ່າງເອົາຈິງເອົາຈັງ, ຢ່າງມີຄວາມຮັບຜິດຊອບ, ຢ່າງຂະຫຍັນໝັ່ນພຽນ. ພະເຈົ້າກໍຈະຊົງອວຍພອນໃຫ້ຊີວິດຂອງພວກເຮົາປະສົບຜົນສຳເລັດ, ທ່ານຜູ້ຟັງ. ດ້ານຄອບຄົວ, ຄວາມສຳພັນຂອງພໍ່ແມ່ລູກ, ປູ່ຍ່າຕາຍາຍ, ຄວາມສຳພັນຂອງຜົວເມຍ, ໃຫ້ພວກເຮົາເພິ່ງພາພະເຈົ້າ. ພະເຈົ້າຈະຊົງໃຫ້ພວກເຮົາມີຄວາມຮັກເຊິ່ງກັນແລະກັນ, ການເສຍສະຫຼະ, ຄວາມອົດທົນຕໍ່ກັນແລະກັນໂດຍຄວາມຮັກ. ຊີວິດຄອບຄົວກໍຈະເປັນຊີວິດທີ່ມີຄວາມອົບອຸ່ນ. ພະເຈົ້າກໍຈະຊົງຊ່ອຍພວກເຮົາອອກຈາກບັນຫາ, ການຫຼອກລວງຕ່າງໆ, ຄວາມບາບທີ່ພະຍາຍາມດຶງມະນຸດໃຫ້ຫ່າງໄກຈາກພະເຈົ້າ, ຄວາມບາບທີ່ພະຍາຍາມເບື່ອເມົາຄວາມຄິດຈິດໃຈມະນຸດເຮົາ, ບໍ່ວ່າຈະເປັນຮູບແບບຂອງຄວາມບັນເທີງ, ຮູບແບບຂອງເທັກໂນໂລຢີທີ່ທັນສະໄໝ, ຮູບແບບຂອງຊີວິດທີ່ສະດວກສະບາຍຕ່າງໆ, ສິ່ງເຫຼົ່ານີ້ເປັນກົນອຸບາຍຂອງຜີມານຊາຕານທີ່ຫຼອກລວງມະນຸດ. ຢ່າໃຫ້ພວກເຮົາຫຼົງໄຫຼໃນສິ່ງເຫຼົ່ານັ້ນ, ແຕ່ໃຫ້ພວກເຮົາທີ່ມີຊີວິດທີ່ຢຳເກງພະເຈົ້າ, ພະອົງຈະຊົງນຳພວກເຮົາໃຫ້ຜ່ານພົ້ນອຸປະສັກບັນຫາ, ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ໃນຫົວຂໍ້ທີ່ບອກວ່າ ຜູ້ອຶດຫິວຄວາມຊອບທຳ, ຜູ້ນັ້ນກໍເປັນສຸກ, ເພາະວ່າພະເຈົ້າຈະຊົງໃຫ້ອີ່ມບໍລິບູນ. ຂ້າພະເຈົ້າເຊື່ອວ່າຈະເປັນພະພອນສຳລັບທ່ານຜູ້ຟັງ. ທ່ານຜູ້ຟັງທ່ານໃດປາດຖະໜາຢາກມີຊີວິດທີ່ມີຄວາມຊອບທຳ, ທ່ານຜູ້ຟັງກໍເປັນສຸກແລ້ວ, ເພາະວ່າພະເຈົ້າຈະຊົງໃຫ້ທ່ານຜູ້ຟັງອີ່ມບໍລິບູນ ໂດຍເຊື່ອວາງໃຈໃນພະເຢຊູເຈົ້າ. ພວກເຮົາກໍມີທຸກສິ່ງ, ເພາະວ່າພະເຈົ້າຊົງເປັນເຈົ້າຂອງທຸກສິ່ງ, ເປັນເຈົ້າຂອງຈັກກະວານນີ້, ເປັນເຈົ້າຂອງໂລກນີ້. ເຮົາເປັນລູກຂອງພະອົງ, ພວກເຮົາກໍໄດ້ຮັບມໍລະດົກຂອງພະເຈົ້າ. ນີ້ກໍຄືຄຳໝັ້ນສັນຍາຂອງພະອົງ, ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ສະບາຍດີ. ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນໂອກາດໜ້າ. ຢ່າໄດ້ຄິດວ່າພະຜູ້ເປັນເຈົ້າອ່ອນແອເກີນໄປທີ່ຈະຊ່ວຍຊູພວກເຈົ້າໃຫ້ພົ້ນ ຫຼືວ່າພະອົງຫຶກຕຶງໂພດທີ່ຈະໄດ້ຍິນຄຳຮ້ອງຂໍຄວາມຊ່ວຍເຫຼືອ. ເພາະການບາບຂອງພວກເຈົ້າເອງ, ພະອົງຈຶ່ງບໍ່ໄດ້ຍິນພວກເຈົ້າຮ້ອງຂໍຄວາມຊ່ວຍເຫຼືອ ເມື່ອພວກເຈົ້າພະຍາຍາມນະມັດສະການພະອົງ. ແມ່ນການບາບຂອງພວກເຈົ້ານັ້ນແຫຼະທີ່ແຍກເຈົ້າຈາກພະອົງ. ມີບາງຄັ້ງ ຊີວິດວຸ່ນວາຍສັບສົນ ຄວາມທຸກ ແລະ ຄວາມມືດມົນ ປະປົນໃນຊີວິດເຮົາ ແລະ ມີຫຼາຍຄັ້ງ ບັນຫາເຂົ້າມາທັບຖົມ ເສັ້ນທາງຂອງເຮົາມືດມົນ ບໍ່ມີທີ່ຈະເດີນໄປ. ເປັນຢ່າງນີ້ມານານ ແລະ ບໍ່ຮູ້ວ່າດ້ວຍເຫດໃດ ບໍ່ມີໃຜມາສົນໃຈໃນຊີວິດເຮົາ. ພະເຈົ້າບໍ່ໄດ້ຫູຕຶງ ພະເຈົ້າບໍ່ໄດ້ອ່ອນແອ. ຄວາມຈິງທີ່ແທ້ ມັນເປັນເພາະບາບຂອງເຮົາ. ຄວາມບາບໃຫ້ເຮົາເຫີນຫ່າງຈາກທາງຂອງພະອົງ. ເຫດສະນັ້ນເຮົາຕ້ອງກັບໃຈ ພະເຈົ້າຈະໃຫ້ອະໄພ ແລະ ໃຫ້ເຮົາມີຊີວິດໃໝ່. ໃນຊີວິດ ພະເຈົ້າຈະຊົງອວຍພອນ ເປັນຄວາມສຸກທີ່ຖາວອນ ແລະ ມີຊີວິດນິລັນ. ເປັນຢ່າງນີ້ມານານ ແລະ ບໍ່ຮູ້ວ່າດ້ວຍເຫດໃດ ບໍ່ມີໃຜມາສົນໃຈໃນຊີວິດເຮົາ. ພະເຈົ້າບໍ່ໄດ້ຫູຕຶງ ພະເຈົ້າບໍ່ໄດ້ອ່ອນແອ. ຄວາມຈິງທີ່ແທ້ ມັນເປັນເພາະບາບຂອງເຮົາ. ຄວາມບາບໃຫ້ເຮົາເຫີນຫ່າງຈາກທາງຂອງພະອົງ. ເຫດສະນັ້ນເຮົາຕ້ອງກັບໃຈ ພະເຈົ້າຈະໃຫ້ອະໄພ ແລະ ໃຫ້ເຮົາມີຊີວິດໃໝ່. ໃນຊີວິດ ພະເຈົ້າຈະຊົງອວຍພອນ ເປັນຄວາມສຸກທີ່ຖາວອນ ແລະ ມີຊີວິດນິລັນ. ເປັນຢ່າງນີ້ມານານ ແລະ ບໍ່ຮູ້ວ່າດ້ວຍເຫດໃດ ບໍ່ມີໃຜມາສົນໃຈໃນຊີວິດເຮົາ. ພະເຈົ້າບໍ່ໄດ້ຫູຕຶງ ພະເຈົ້າບໍ່ໄດ້ອ່ອນແອ. ຄວາມຈິງທີ່ແທ້ ມັນເປັນເພາະບາບຂອງເຮົາ. ຄວາມບາບໃຫ້ເຮົາເຫີນຫ່າງຈາກທາງຂອງພະອົງ. ເຫດສະນັ້ນເຮົາຕ້ອງກັບໃຈ ພະເຈົ້າຈະໃຫ້ອະໄພ ແລະ ໃຫ້ເຮົາ